ນະທຸກຄົນເນາະ. ມື້ນີ້ກໍຖືວ່າໄດ້ມາຫາຜູ້ສາວໂສດອີກແລ້ວ ກໍເປັນຜູ້ສາວໂສດໜ້າໃໝ່ເນາະ ຖືວ່າເປັນຄັ້ງແລກມື້ນີ້ເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ. ໂດຍ ກ່ອນອື່ນກໍແນະນຳໂຕແດ່ ມີຊື່ວ່າຈັ່ງໃດ? ຊື່ຕາວັນ. ໂອ້ ອາຍຸຈັກປີແລ້ວ? 26 ປີ. ອາຍຸ 26 ປີເນາະ. ໂດຍ. ທີ່ຜ່ານມາສາວຕາວັນນີ້ເຄີຍໄດ້ສ້າງຄອບຄົວແລ້ວບໍ່? ເຄີຍແລ້ວ. ໂອ້ ເຄີຍຜ່ານການແຕ່ງງານມາແລ້ວ. ໂດຍ. ໂດຍ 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 ມີລູກບໍ່? ມີຜູ້ໜຶ່ງ. ລູກຍິງລູກຊາຍ? ຜູ້ຊາຍ. ລູກຊາຍອາຍຸຈັກປີແລ້ວ? 3 ປີແລ້ວ. ໂອ້ ໂດຍ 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 ສາວຕາວັນໃຊ້ຊີວິດຄູ່ກັບສາມີເກົ່າມາໄດ້ຈັກປີ? ກະປະມານ 2 ປີ. ປະມານ 2 ປີ. ລ້ຽງລູກຄົນດຽວມາ ລູກອາຍຸໄດ້ເທົ່າໃດ? 3 ປີເດ້. ນ້ອງມາຢູ່ບ້ານກໍໄດ້ປະມານ 3 ປີປາຍແລ້ວ. ໂອ້ ໂດຍ. ແລ້ວລ້ຽງລູກນີ້ ຕອນລູກຈັກປີຢ່າກັນ? ເຮົາມາເກີດລູກຢູ່ບ້ານ. ໂອ້ ແປວ່າຢ່າຕັ້ງແຕ່ລູກຢູ່ໃນທ້ອງບໍ່? ແມ່ນ. ບໍ່ ເພິ່ນນັ້ນໃຫ້ນ້ອງມາເກີດລູກຢູ່ບ້ານຕັ້ງແຕ່ 8 ເດືອນ ນ້ອງມາບ້ານ. ຖືພາໄດ້ 8 ເດືອນ. ໂດຍ ແລ້ວເປັນຈັ່ງໃດຕົ້ນປາຍສາເຫດຄືວ່າເລີກລາ? ກໍຄືວ່າແຫຼະ ມັນຢູ່ໄກກັນ. ໂອ້ ຄວາມໄກຫ່າງມັນເຮັດໃຫ້ຄົນປ່ຽນແປງໄປເນາະ. ແມ່ນ. ໂດຍ ໂດຍ ຄັນວ່ານີ້ກໍຄືຊິເຂົ້າໃຈເນາະວ່າ ໂດຍ ເປັນຫຍັງຕ້ອງເລີກລາກັນໃນສ່ວນໃດ. ຄຳວ່າຢູ່ໄກຫ່າງກັນກໍແນ່ນອນແຫຼະເນາະ. ແມ່ນ. ກໍເລີຍຢູ່ມາເປັນໂສດນີ້ໄດ້ຈັກປີແລ້ວຊະ? ກໍ 3 ປີແລ້ວເດ້. 3 ປີເນາະ. ໂດຍ ລູກກໍໄດ້ 3 ປີແລ້ວ. ແບບໃດ ແບບຢ່າກັນໄດ້ຊະ ຢ່າແບບຖືກຕ້ອງບໍ່? ແມ່ນ ເພາະວ່າເພິ່ນກໍມາເຮັດຕາມຮີດຄອງ. ກໍຖືໄດ້ສີກໃບທະບຽນ ຫຼືໃບນ້ຳຕານເນາະ. ໂດຍ. ໂດຍ ໂດຍ ຖືວ່າໂສດມານີ້ກໍຄັນຊິເວົ້າວ່າຫຼາຍປີກໍແມ່ນເນາະ. ແມ່ນ. ຕັ້ງແຕ່ເລີກກັນມາກໍບໍ່ໄດ້ຄົບກັບໃຜເລີຍບໍ່ຊະ? ບໍ່ ບໍ່ ບໍ່. ເປັນຈັ່ງໃດ ບໍ່ພ້ອມບໍ່ ຫຼືວ່າຢ້ານ? ກໍຢ້ານຢູ່ ແລ້ວກໍບໍ່ພ້ອມ. ຍັງຢ້ານຢູ່. ໂດຍ ໂດຍ. ສ່ວນໂຕນ້ອງກໍບໍ່ຄ່ອຍໄປຫຼິ້ນ ບໍ່ຄ່ອຍອອກຂ້າງນອກ. ຢູ່ແຕ່ໃນເຮືອນໃນບ້ານນີ້? ໂດຍ. ບໍ່ມັກ ສ່ວນໂຕເອງບໍ່ມັກໄປ. ບໍ່ມັກບໍ່? ໂດຍ. ເອົ້າ ຄຸມື້ນີ້ເຂົາເຈົ້າຄືມັກຫຼິ້ນມັກທ່ຽວແທ້ ແຕ່ວ່າເຈົ້າບໍ່ມັກເນາະ? ໂດຍ. ໂດຍ ໂດຍ ໂດຍ. ແຕ່ກໍໄປໄດ້ຢູ່ບາງຄັ້ງຄາວ. ດົນໆຈະອອກເທື່ອເນາະ ວ່າງ່າຍ. ໂດຍ. ໂດຍ ໂດຍ ແຕ່ວ່າມື້ນີ້ຈັ່ງໃດ ມີຄວາມພ້ອມບໍ່? ໂດຍ. ມາເປີດໃຈຫາຄູ່ມື້ນີ້ຈັ່ງໃດ ຢາກໄດ້ຄົນລົມຊື່ໆ ຫຼືວ່າຢາກໄດ້ປະມານແບບເປັນຄອບເປັນຄົວເລີຍ? ກະຖ້າມີ ຖ້າເພິ່ນຮັບໄດ້ກະພ້ອມສະຫຼະໂສດ. ໂອ້ ຢ້ານເພິ່ນຮັບສ່ວນໃດບໍ່ໄດ້? ນ້ອງມີລູກຕິດເດ້. ໂອ້ ຢ້ານເພິ່ນຮັບໃນສ່ວນນີ້ບໍ່ໄດ້. ໂດຍ. ໂດຍ ແລະມາຫາຄູ່ໃນມື້ນີ້ເນາະ ຖ້າວ່າມີຜູ້ຮັບໄດ້ນີ້ກໍພ້ອມທີ່ຈະສະຫຼະໂສດກັບເພິ່ນບໍ່? ໂດຍ ກໍຄ່ອຍໆເປັນຄ່ອຍໆໄປ. ໂດຍ ໂດຍ ແລະຊິຈຳກັດອາຍຸບໍ່ ສຳລັບຄົນທີ່ຊິເຂົ້າມາຈີບເຈົ້າ? ກໍ 30 ຂຶ້ນໄປ. 30 ຂຶ້ນໄປ. ໂດຍ. 50 60 ໄດ້ບໍ່? ໄດ້ຢູ່. ກໍຖືວ່າໄດ້ເນາະ. ໂດຍ. ຖ້າ 50 60 ຖ້າວ່າເພິ່ນກໍເຄີຍມີລູກມີເມຍມາກ່ອນນີ້ກໍໄດ້ຄືກັນແມ່ນບໍ່? ໂດຍ. ໂດຍ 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 ມີສະເປັກຢູ່ບໍ່ທີ່ມັກ? ກະແບບໃດກໍໄດ້. ບໍ່ມີແບບ ຂໍພຽງ ເວົ້າເຂົ້າໃຈກັນກໍພໍ. ໂອ້ ບໍ່ມີຂໍ້ຫ້າມຂໍ້ແບບນັ້ນເລີຍບໍ່? ກະຖ້າຜູ້ຊາຍໄປຫຼິ້ນນ້ອງກໍບໍ່ມັກປານໃດ. ບໍ່ມັກຄົນໄປຫຼິ້ນເນາະ. ໂດຍ ໄປຫຼິ້ນໄປທ່ຽວ. ໂດຍ ແຕ່ຖ້າໄປນຳກັນເດ້ຊະ? ກະໄດ້ຢູ່ ແຕ່ບາງຄັ້ງຄາວ. ໂອ້ ຄັນຊິເວົ້າແບບ ບໍ່ເຖິງຂັ້ນວ່າກັບຫ່ວງ ຖ້າໄປໃສກໍບອກກໍໂອເຄຢູ່. ໃຫ້ໄປຢູ່ ຮູ້ຈຸດໝາຍປາຍທາງເນາະ. ໂດຍ. ແຕ່ວ່າຖ້າວ່າເຫັນວ່າໃຫ້ໄປກໍບໍ່ແມ່ນວ່າຊິໄປທຸກມື້ທຸກມື້ກໍບໍ່ແມ່ນເນາະ. ໂດຍ. ຄືຈະວ່າແຫຼະ ດົນໆໄປໄດ້ຢູ່ເທື່ອເນາະ. ໂດຍ. ໂດຍ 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 ຈະຕ້ອງເລືອກຢູ່ບໍ່ ຄົນໄທຄົນລາວເຮົານີ້? ບໍ່. ຄົນທາງໃດກໍໄດ້ແມ່ນບໍ່? ໂດຍ. ຖ້າມີຄົນເຂົ້າມາລົມມາຈີບແລ້ວນີ້ ຊິສຶກສາກັນດົນບໍ່? ກໍຄ່ອຍເປັນຄ່ອຍໄປ. ຕາມການເວລາ. ໂດຍ. ແຕ່ວ່າລົມກັນໄປ ເຂົ້າໃຈກັນໄປທີເລັກທີລະໜ້ອຍເນາະ. ໂດຍ. ຖ້າວ່າຮອດຈຸດບັ້ນແລ້ວກະ ຖ້າວ່າເພິ່ນຊິມາຮ້ອງມາຂໍນີ້ກະພ້ອມຢູ່ເນາະ? ພ້ອມຢູ່. ໂດຍ ໂດຍ ຖ້າເກີດວ່າໄດ້ສ້າງຄອບຄົວໃນຮອບນີ້ເນາະ ຈັ່ງໃດ ຊິໄປຢູ່ນຳສາມີບໍ່ ໃຫ້ສາມີມາຢູ່ນຳ? ກະໃນໃຈກະຢາກໃຫ້ສາມີມາຢູ່ນຳ. ໂອ້. ກໍຕ້ອງເບິ່ງກັນອີກ. ໂອ້ ຖ້າວ່າເປັນໄປບໍ່ໄດ້ ຖ້າວ່າເພິ່ນມາບໍ່ເປັນບໍ່ໄດ້ອີ່ຫຼີນີ້ ກະສາມາດໄປຢູ່ນຳເພິ່ນໄດ້ຄືກັນເນາະ. ໂດຍ. ແລ້ວປັດຈຸບັນນີ້ສະຢູ່ນຳກັນຈັກຄົນຢູ່ເຮືອນ? ຢູ່ນຳກັນສາມ ສີ່ ຫ້າຄົນນີ້ແຫຼະ. ເພາະວ່າອ້າຍອີກຜູ້ໜຶ່ງກໍຢູ່ໄທ. ອໍ. ເອື້ອຍກໍເພິ່ນກໍແຍກອອກໄປຢູ່ເຮືອນເພິ່ນ ແຕ່ງງານມີຄອບຄົວແລ້ວ. ຖືວ່າຄົນໃນເຮືອນນີ້ຄືໄດ້ສ້າງຄອບຄົວໝົດແລ້ວ. ໂດຍ. ອໍ ໂດຍໆ ພໍ່ກັບແມ່ເດ? ກໍຢູ່ນຳກັນທຸກມື້ນີ້. ຢູ່ນຳກັນທຸກມື້ນີ້. ໂດຍ. ກໍຄືເຮືອນທີ່ເຈົ້າຢູ່ທຸກມື້ນີ້ກໍເປັນເຮືອນມູນເຮືອນຫຍັງເດ້ແມ່ນບໍ່? ແມ່ນໆ. ອໍ ໂດຍໆ ເນາະ ກໍຖືວ່າຖ້າວ່າເປັນໄປໄດ້ກໍຈະໄດ້ມາຢູ່ນຳ. ໂດຍ. ຖ້າວ່າມາຢູ່ນຳນີ້ກໍບໍ່ໄດ້ເຖິງຂັ້ນວ່າຕ້ອງສ້າງບ້ານສ້າງຫຍັງແມ່ນບໍ່? ໂດຍ. ກໍຄືສາມາດມາຢູ່ໄດ້ເລີຍເນາະ. ໂດຍ. ອໍ ຖືວ່າມີຄວາມພ້ອມໃນການບ່ອນຢູ່ບ່ອນເຊົ່າ. ໂດຍໆ ທຸກຄົນ ແລ້ວໃນເລື່ອງການລົມຜູ້ບ່າວເນາະ ມັນກໍຊິມີຫຼາຍຮູບແບບຜູ້ບ່າວເນາະ. ແມ່ນໆໆ. ມີຈະບໍ່ແບບວ່າທີ່ຢາກໄດ້ຢາກເຈີ ຢາກຂໍແບບໃນຊີວິດນີ້ຢາກຂໍເຈີຜູ້ຊາຍແບບຄົນແບບນັ້ນແບບນີ້ຫັ້ນນະ? ກໍບໍ່ຮູ້ຄືກັນ ສ່ວນຫຼາຍກໍເລືອກບໍ່ໄດ້ດອກ. ເອົ້າ. ໃຜກໍຢາກໄດ້ຄົນດີເບິດແມ່ນບໍ່ລະ? ແນ່ນອນເນາະ. ແມ່ນ. ແຕ່ຄືວ່າແຫຼະ ເວົ້າເລື່ອງບຸນວາສະໜາ. ແມ່ນໆ ເນາະ. ແມ່ນ. ເນື້ອຄູ່ເຮົາກໍຄືທີ່ຜ່ານມາກໍຊິຄືຊິວ່າດີແຫຼະເນາະ ຈັ່ງໄດ້ຄົບຫາເປັນຜົວເປັນເມຍກັນເນາະ. ແມ່ນ. ສຸດທ້າຍບັ້ນປາຍມັນກໍມີເລື່ອງມີລາວ. ທຸກຄົນເນາະ ຖ້າໃນກໍລະນີແບບວ່າເພິ່ນຢາກມາເບິ່ງຄວາມເປັນຢູ່ ຄວາມເປັນຈິງຂອງເຈົ້ານະ ແບບໜຸ່ມໆ ຄົນທາງໄກເພິ່ນຢາກມາຫານີ້ ກໍຊິສະດວກໃຫ້ເພິ່ນມາໄດ້ບໍ່? ກໍສະດວກຢູ່. ສະດວກຢູ່ເນາະ. ໂດຍ. ປັດຈຸບັນນີ້ກໍໄດ້ເຮັດວຽກເຮັດງານຫຍັງຢູ່ບໍ່? ເຮັດຢູ່ ນ້ອງເຮັດໂຮງງານຢາສູບ. ເຮັດງານດົນປານໃດແລ້ວ? ໄດ້ 2 ເດືອນແລ້ວ. 2 ເດືອນ. ໂດຍ. ໂອ້ ເງິນເດືອນຈັ່ງໃດ ກຸ້ມຢູ່ກຸ້ມກິນບໍ່? ບໍ່ກຸ້ມ. ບໍ່ກຸ້ມ. ໂດຍ. ແຕ່ວ່າກໍຕ້ອງເຮັດ. ໂດຍ. ຢ່າງໜ້ອຍບໍ່ໄດ້ໜ້ອຍກໍໄດ້ຫຼາຍ. ໂດຍ. ໄດ້ກວ່າບໍ່ໄດ້ເລີຍເນາະ. ແມ່ນ. ລູກ 3 ປີນີ້ຈັ່ງໃດ ເພິ່ນຍັງກິນນົມເສີມນົມຫຍັງບໍ່? ຍັງກິນນົມຢູ່. ໂອ້ ນົມກະປ໋ອງນີ້ແມ່ນບໍ່? ແມ່ນ. ໂດຍໆ ເປັນຈັ່ງໃດ ລ້ຽງລູກຄົນດຽວ? ກະສູ້ຊີວິດຢູ່. ສູ້ຊີວິດຢູ່ແມ່ນບໍ່? ແມ່ນ. ເບິດເດືອນນີ້ກໍຊິເຂົ້າໂຮງຮຽນອີກເດ້ນະ. ແລ້ວທາງພໍ່ເພິ່ນກໍບໍ່ໄດ້ແບບເຂົ້າມາຊ່ວຍເລັກນ້ອຍນະບໍ່? ບໍ່ ບໍ່ໄດ້ຕິດຕໍ່ເລີຍ. ໂອ້ ເລີກລາກັນໄປເລີຍ ແບບບໍ່ຈັກກັນເລີຍແມ່ນບໍ່? ແມ່ນ. ໂອ້ ເພິ່ນກໍບໍ່ຄິດຮອດລູກເພິ່ນນະບໍ່ເນາະ? ບໍ່ຮູ້ຄືກັນເດ້. ຄັນຊິເວົ້າອີກແບບໜຶ່ງກໍ ຖ້າວ່າຄິດຮອດກໍຄືຊິຍາກເນາະ. ແມ່ນໆ. ໜຶ່ງມາບໍ່ໄດ້ເຫັນໜ້າລູກຈັກເທື່ອບໍ່? ກໍເຫັນໄດ໋. ກໍເຫັນຢູ່ບໍ່? ເຫັນ ຕິດຕໍ່ຢູ່ຊ່ວງແລກໆ ຄວາມນ້ອງມາເກີດລູກ ກໍໂອນເງິນໃຫ້ຢູ່ ພໍດົນໆໄປກໍງຽບໄປເລີຍ. ໂອ້ ແບບວ່າມັນເຮືອນຫ່າງໄປເລີຍເນາະ. ແມ່ນ. ດຽວກໍເລີຍ ທາງເຈົ້າກໍຕ້ອງຮັບລ້ຽງດູແລ. ແມ່ນ. ທາງປູ່ທາງຍ່າເພິ່ນກໍບໍ່ໄດ້ມາຢ້ຽມດູແລຫຼານເພິ່ນບໍ່ຊະ? ບໍ່. ທຸກມື້ມັນກໍສ່ວນຫຼາຍກໍຢາກຈະແບບນີ້ແຫຼະເນາະ. ແມ່ນ. ຖ້າວ່າເພິ່ນໄດ້ຢ່າກັບລູກຊາຍເພິ່ນແລ້ວກໍຖືວ່າຊິໄດ້ຕັດແບບ ບໍ່ມີຄວາມຮູ້ສຶກແບບວ່າຢາກມາຢ້ຽມມາຢາມສ່ວນຫຼາຍກໍເນາະ. ແມ່ນ. ໂດຍ ກໍຄືມາຫາຄູ່ໃນມື້ນີ້ ຫຼັກໆກໍຄືຖ້າວ່າເພິ່ນຮັບໄດ້ເນາະ ໃນສ່ວນທີ່ເຈົ້ານີ້ກໍເປັນແມ່ຮ້າງເນາະ. ໂດຍ. ຄື ແລ້ວກໍມີລູກຕິດຢູ່ຜູ້ໜຶ່ງ. ໂດຍ. ຖ້າຄິດວ່າຮັບໄດ້ກໍເຂົ້າມາສຶກສາມາລົມກັນເບິ່ງ. ໂດຍ. ໂດຍ ແຕ່ລະປີໄດ້ສະ ກໍໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດຢູ່. ເປັນຈັ່ງໃດເຂົ້າ? ກະບາງປີກໍໄດ້ໜ້ອຍ ບາງປີກໍໄດ້ຫຼາຍ. ກຸ້ມບໍ່ຊະແຕ່ລະປີ? ກະບາງປີກໍກຸ້ມ ບາງປີກໍບໍ່ກຸ້ມຄືກັນ. ຢ່າງເຊັ່ນປີນີ້ເດ້ຊະ? ປີນີ້ບໍ່ກຸ້ມປີນີ້. ຖືວ່າໄດ້ຊື້ເຂົ້າກິນ. ໂດຍ. ລາຍໄດ້ຊື້ເຂົ້ານີ້ຈັ່ງໃດ ຄືເຈົ້າເອງບໍ່ ຫຼືວ່າອອກກັນ? ແມ່ນ ກະກັບອ້າຍແດ່. ອ້າຍຜູ້ຢູ່ເຮືອນນຳກັນນີ້ບໍ່? ແມ່ນໆໆ ບາງທີກະມີແຕ່ເງິນນ້ອງຜູ້ດຽວ. ອໍ. ກໍຄືວ່າແຫຼະ ອ້າຍອີກຜູ້ໜຶ່ງຍັງບໍ່ທັນໄດ້ສ້າງຄອບຄົວເດ້ ຍັງຢູ່ໃນເຮືອນຢູ່. ຜູ້ຊາຍເນາະ. ຜູ້ຊາຍ ຊິເປັນຜູ້ຊາຍຫຼືຜູ້ຍິງກໍຂຶ້ນຢູ່ກັບຄົນເນາະ. ແມ່ນໆໆ. ບາງຄົນກໍດິນເປັນໃຫຍ່. ແມ່ນ. ບາງຄົນກໍວຽກເປັນໃຫຍ່ ງານເປັນໃຫຍ່ ສ່ວນຫຼາຍກໍ ແມ່ນໆ. ໂດຍ ສຳລັບຄົນທີ່ຊິເຂົ້າມາຈີບ ແບບວ່າ ຄັນຊິເວົ້າລວມໆ ຜູ້ຊາຍມັນກໍຊິມີໃນສ່ວນແບບວ່າສູບຢາເນາະ. ແມ່ນ. ສູບຢາບໍ່ ອາດຊິມີລາຍບໍ່ ກິນເຫຼົ້າກິນເບຍບໍ່ນີ້ນະ ໃນສ່ວນນີ້ນະ ມີບໍ່ຂໍ້ທີ່ຫ້າມ? ກະມັນລ່ຽງບໍ່ໄດ້ ຖ້າເປັນໄປໄດ້ກະບໍ່ກິນດີ. ຖ້າວ່າເຮັດໄດ້ເປັນໄດ້ເນາະ. ໂດຍ. ກໍບໍ່ຢາກໃຫ້ກິນ. ໂດຍ. ແຕ່ຖ້າວ່າແບບວ່າຫຼີກລ່ຽງບໍ່ໄດ້ອີ່ຫຼີກະຊິຂໍກິນ ແຕ່ກະດົນໆຊິຂໍກິນເທື່ອນີ້ກະ ໄດ້ຢູ່. ກໍໄດ້ຢູ່ເນາະ. ໂອເຄຢູ່. ໂດຍຄວາມສ່ວນໂຕແລ້ວເຈົ້າກະກິນດື່ມຢູ່ບໍ່? ແຕ່ກໍກິນຢູ່ ແຕ່ບາງຄັ້ງຄາວກໍໄປຢູ່. ແຕ່ບໍ່ເຖິງຂັ້ນວ່າອອກໄປຫຼິ້ນຂ້າງນອກ ນ້ອງບໍ່ຄ່ອຍໄປ ແລ້ວກໍບາງເທື່ອກໍບໍ່ໄດ້ໄປເລີຍ. ໂອ້ ຕັ້ງແຕ່ເນາະ ເປັນສາວ ຫຼືວ່າຮອດປັດຈຸບັນນີ້ ເຄີຍໄປທ່ຽວທາງໃດແຖວໃກ້ໆບໍ່? ບໍ່. ບໍ່ເຄີຍ? ແມ່ນ ມີແຕ່ເຄີຍໄປເຮັດງານຢູ່ໄທ. ໂອ້ ໄປເຮັດຢູ່ໄທຈັກເດືອນຈັກປີຢູ່ໄທ? ກໍໄປໆມາໆ ໄປເລື້ອຍຢູ່. ໂອ້ ແບບທ່ຽວໄປທ່ຽວມາຈັ່ງຊີ້? ໂດຍ. ແຕ່ຮອບນີ້ບໍ່ຄິດຊິໄປເຮັດອີກບໍ່? ບໍ່ ຍັງບໍ່ຄິດຢາກໄປ. ເປັນແນວໃດ ຍັງຮັກລູກບໍ່ໄດ້ບໍ່? ແມ່ນ ຍັງຄິດຮອດລູກຢູ່. ຖືວ່າລູກກໍ ຖ້າວ່າໃຫຍ່ມັນກໍຊິຄືຊິໄຄຂຶ້ນແລ້ວ ເພິ່ນຄືຊິຍ່າງຊິແລ່ນໄດ້ແລ້ວເນາະ. ແມ່ນ. ໂດຍ ຖ້າວ່າລູກໃຫຍ່ແລ້ວເນາະ ເພິ່ນມີຄວາມຮູ້ນີ້ກໍຄືຊິໄປໄດ້ແມ່ນບໍ່? ກໍບໍ່ແນ່ເນາະ ບາງທີເນາະ ອາດຈະເຈີເນື້ອຄູ່ທີ່ແບບວ່າ ພ້ອມທີ່ຈະດູແລເນາະ ວ່າງ່າຍໆກະ. ໂດຍ. ໂດຍເນາະ ທຸກຄົນ ເພິ່ນກໍເປີດໃຈຫາເນື້ອຄູ່ ຫຼືວ່າຫາສາມີອີກເປັນຄັ້ງທີສອງເນາະ. ຄັ້ງທີໜຶ່ງກໍຖືວ່າໄດ້ປະສົບການ ກໍຖືວ່າໄດ້ຜິດພາດ ກໍໄດ້ແຍກທາງກັນໄປ. ໂດຍ ເຮັດງານນີ້ ຊ່ວງທີ່ມີເວລາລົມກັບໜຸ່ມໆນີ້ ຊິເປັນຊ່ວງໃດເວລາໃດ? ຖ້າເປັນກະກາງຄືນກໍຊິເປັນກາງເວັນລົມໄດ້ ເພາະວ່າມັນມີສອງກະເດ້ ເຈົ້າເຮັດກະກາງເວັນກາງຄືນ. ແຕ່ມື້ນີ້ນ້ອງຖືກະກາງຄືນມື້ນີ້. ແບບວ່າເດືອນໜຶ່ງນີ້ຊິຖືກະກາງຄືນຈັກມື້? ຄົນລະທິດ. ຄົນລະທິດເລີຍ? ໂດຍ. ສະຫຼັບກັນເລີຍແມ່ນບໍ່? ແມ່ນ. ໂອ້ ກາງເວັນທິດໜຶ່ງ ກາງຄືນທິດໜຶ່ງ. ແມ່ນ. ເປັນຈັ່ງໃດສຳລັບງານນີ້ ໂອເຄຢູ່ບໍ່? ກໍພໍເຮັດໄດ້ຢູ່. ພໍເຮັດໄດ້ຢູ່. ໄກບໍ່ຈາກເຮືອນນີ້? ກໍບໍ່ໄກ ປະມານ 3 ຫຼັກ. ກໍຄືຊິສະດວກການໄປການມານີ້ແຫຼະເນາະ. ໂດຍ. ມັນໃກ້ ບໍ່ໄດ້ໄປນອນແບບເຊົ່າຫ້ອງເຊົ່າຫຍັງຢູ່ເນາະ? ບໍ່ ທ່ຽວເອົາ. ໂດຍ ເຂົ້ານ້ຳສຳປານີ້ກໍຕ້ອງຖືໄປກິນເອງ. ແມ່ນ. ທ່ຽວເອງ ນ້ຳມັນເອງເນາະ ວ່າແລ້ວກະ. ແມ່ນໆ. ຄັນໃຊ້ສະເລ່ຍກະເດືອນໜຶ່ງກະກິນສ່ວນໂຕນີ້ກະຄືຊິເບິດຫຼາຍແສນເຕີບເນາະ. ແມ່ນ. ຖ້າວ່າເພິ່ນລ້ຽງເຂົ້າລ້ຽງນ້ຳນີ້ຍັງວ່າປະຢັດງົບໄປອີກສ່ວນໜຶ່ງເນາະ. ແມ່ນ. ຄືມາຈັ່ງຊີ້ນີ້ ລູກຢູ່ກັບໃຜຊະບັດນີ້? ຢູ່ກັບແມ່. ຢູ່ກັບແມ່. ໄປເຮັດງານກັບແມ່ເອົາໃຫ້ເນາະ. ແມ່ນ. ເພິ່ນບໍ່ໄດ້ດື້ບໍ່ໄດ້ຫຍັງບໍ່? ກະດື້ຢູ່ຕາມພາສາເດັກນ້ອຍ ແຕ່ບໍ່ຄ່ອຍຕິດນ້ອງປານໃດ. ບໍ່ຄ່ອຍເອົາບໍ່ຈັກ? ບໍ່ ບໍ່ໄດ້ຢູ່ນຳນ້ອງ. ໂອ້ ກະເອົາຢູ່ ແຕ່ເພິ່ນບໍ່ຢູ່ນຳ. ເພາະວ່າສ່ວນຫຼາຍກະໄປຫາເງິນເຮັດວຽກ. ໂດຍ ການທີ່ລູກບໍ່ຕິດແມ່ ມັນກະຊິມີຂໍ້ດີສ່ວນໜຶ່ງ ກະຄືເຮົານີ້ໄດ້ໄປຫາເງິນຫາຄຳເນາະ. ໂດຍ. ຖ້າວ່າລູກຕິດແມ່ນີ້ ເຮົາຊິໄປນັ້ນໄປນີ້ນີ້ຊິຍາກເນາະ. ແມ່ນ. ເພິ່ນກະຊິໄຫ້ຊິຮ້ອງ ຜູ້ເປັນແມ່ນີ້ກະ ເວລາລູກໄຫ້ໃຈນີ້ກະຫວັ່ນໄຫວເລີຍເນາະ. ໂດຍ. ຈະຄອຍນຳລູກເລີຍເນາະ ໄປໃສກະເນາະ. ແມ່ນ. ໂດຍ ຈັ່ງໃດ ໂອ້ ແຕ່ວ່າເພິ່ນກະຍັງກິນນົມ ກິນນົມຫຍັງເພິ່ນນະ? ກິນນົມປ໋ອງນີ້ແຫຼະ. ນົມປ໋ອງ ແລັກຕາຊອຍ ພວກຫຍັງທົ່ວໄປນີ້ບໍ່? ແມ່ນໆ. ໂອ້ ເພິ່ນກິນເປັນມື້ ເປັນມື້ ມື້ລະຈັກກະປ໋ອງເພິ່ນກິນນະ? ກະແລ້ວແຕ່ບາງມື້. ແລ້ວແຕ່ເພິ່ນຢາກບໍ່? ແມ່ນ. ບໍ່ຄືແຕ່ກີ້ຕອນຍັງນ້ອຍໆ ກິນເບິດລະ ເປືອງຫຼາຍ. ໂອ້. ດຽວນີ້ເພິ່ນໃຫຍ່ແດ່ແຫຼະ. ແບບກິນນົມແດ່ ກິນເຂົ້າເຂົ້າໄປແດ່ເນາະ. ແມ່ນໆ. ໂດຍເນາະທຸກຄົນ ທຸກຄົນ ກະເປັນຄັ້ງແລກເນາະ ທີ່ການເປີດໃຈອອກໂຊຊຽວແມ່ນບໍ່? ແມ່ນ. ທີ່ຜ່ານມາກໍບໍ່ເຄີຍຈັກເທື່ອເນາະ? ບໍ່ເຄີຍ. ໂອ້ ມີຄົນແນະນຳບໍ່ ຫຼືວ່າຕັ້ງເຫັນດ້ວຍຕົນເອງ? ຕິດຕາມ. ຕິດຕາມ. FC. ອໍ ຕິດຕາມມາທາງຊ່ອງຢູທູບເນາະ. ແມ່ນ. ເຫັນຄົນນັ້ນຄົນນີ້ເປີດ ກໍ ກໍເລີຍຢາກລອງເປີດໃຈເບິ່ງ. ລອງຢາກເປີດເບິ່ງເນາະ ເຜື່ອວ່າຊິໄດ້ສົມຮັກສົມຫວັງ. ຖ້າເລືອກໄດ້ແບບວ່າລະຫວ່າງຄົນແຖວລາວໃກ້ໆເຮົາກັບຄົນທາງໄກນີ້ ເອົາຄົນໃກ້. ຄົນໃກ້. ໂດຍ. ເປັນແນວໃດ? ພໍເຄີຍໄດ້ເດ້ ຄົນຢູ່ໄກກະ. ໂອ້ ຄັນຊິຖາມເນາະ ການອອກໂຊຊຽວມັນກະຊິເຫັນໄປທົ່ວໂລກເນາະ. ແມ່ນ. ຖ້າເກີດວ່າໜຸ່ມເມືອງນອກ ໜຸ່ມຕ່າງປະເທດໃກ້ໆນີ້ນະ ມາລົມມາຈີບນີ້ນະ ຊິລຸຍ ຊິຄຸຍບໍ່? ກະລົມເບິ່ງ. ລົມເບິ່ງແມ່ນບໍ່? ລອງເບິ່ງ. ລອງເບິ່ງເນາະ ໃນຊ່ວງລົມເນາະ. ໂດຍ. ແຕ່ຖ້າວ່າໄດ້ເປັນສາມີພັນລະຍານີ້ ກະຢາກໃຫ້ມາຢູ່ນຳ ຊິໄດ້ແບບຢູ່ໃກ້ຊິດກັນແດ່ເນາະ. ກະແລ້ວແຕ່ບຸນວາສະໜາ. ໂດຍ ທຸກຄົນ ນີ້ກະຖືວ່າ ຖ້າເປັນໄປໄດ້ ຖ້າເລືອກໄດ້ ກະຢາກໄດ້ຜູ້ແຖວໃກ້ໆເນາະ ເພິ່ນວ່າ. ໂດຍ. ແຕ່ຖ້າວ່າເນື້ອຄູ່ເຮົາຢູ່ໄກກະຕ້ອງໄປຕາມບຸນວາສະໜາເຮົາ. ຕ້ອງ ແມ່ນ ແລ້ວກະໜັກແໜ້ນແຫຼະ. ດ້ວຍຄວາມສ່ວນຕົວຂອງເຈົ້າເປັນຄົນຂີ້ຫຶງຂີ້ຫວງບໍ່? ກະຫວງຢູ່. ຫວງຢູ່ແມ່ນບໍ່? ໂດຍ. ໃນເມື່ອແບບວ່າມາຢູ່ກັບເຮົາ ຄົບກັບເຮົາ ຫຼືວ່າຖ້າຊິເວົ້າລວມກໍເປັນຂອງເຮົາແລ້ວເນາະ. ແມ່ນ. ເຮົາກໍຕ້ອງຫຶງຫວງເປັນເລື່ອງທຳມະດາເນາະ. ແມ່ນ. ບໍ່ເຖິງຂັ້ນກັບວ່າຫວງບໍ່ໃຫ້ໄປໃສເລີຍກໍບໍ່ໄດ້ຄືກັນ. ໂອ້ ແຕ່ກໍອາດຊິໄປ ແຕ່ກໍເຮົາຊິມີຄຳແນະນຳໃຫ້ແມ່ນບໍ່? ແມ່ນ ບໍ່ ຖ້າໄປໃສກໍໃຫ້ບອກແດ່. ໂດຍ ຖ້າເກີດວ່າມີແຟນເນາະ ແຕ່ວ່າແຟນມີໝູ່ເປັນຜູ້ຍິງນີ້ກໍຊິຫຶງຊິຫວງບໍ່? ກໍຫວງຢູ່. ຫວງຢູ່ແມ່ນບໍ່? ຫວງ. ໂດຍ ກໍມີແດ່ແຫຼະເນາະ. ແມ່ນ. ບາງທີເພິ່ນໄປເປັນໝູ່ ອາດບາງຄົນເຂົາເຈົ້າແບບສະໜິດສະໜົມກັນເນາະ ໃກ້ຊິດກັນ ເຮົາຜູ້ເປັນຜູ້ສາວນີ້ເຫັນ ກໍຄືມີຄວາມຄິດແຫຼະໃນໃຈຕອນນີ້ເນາະ. ແມ່ນຢູ່ວ່າ ອັນ ແຟນເຮົາບໍ່ວ່າໝູ່ ແຕ່ຜູ້ຍິງອະຄິດຢູ່ແລ້ວແຫຼະ. ແນ່ນອນ ຖ້າໃກ້ຊິດກັນເກີນໄປເນາະ. ແມ່ນ. ມີແຕ່ວ່າຖ້າວ່າໄດ້ເຮົາເປັນແຟນແລ້ວ ກະຖ້າຫຼັງຈາກທີ່ຢາກນັ່ງຕິດກັນ ກະຢາກໃຫ້ຫ່າງໆແດ່ຈັກໜ້ອຍເນາະ ເພື່ອຄວາມຫຍັງບໍ່ຜິດບໍ່ຖຽງກັນ ວ່າງ່າຍ. ຖ້າເກີດວ່າເພິ່ນເປັນຜູ້ຊາຍ ຖ້າເກີດວ່າທາງເຈົ້າເອງກະມີໝູ່ຜູ້ຊາຍ ເຮັດແບບນັ້ນເພິ່ນກະຄືຊິໃຫ້ກັນແຫຼະເນາະ. ແມ່ນ. ແບບວ່າແບບເອົາໃຈແບບ ເອົາໃຈເພິ່ນມາໃສ່ໃຈໂຕແຫຼະ. ແບບຊັ້ນແຫຼະເນາະ. ແມ່ນ. ໂດຍເນາະທຸກຄົນ ກໍຕາມນັ້ນແຫຼະທຸກຄົນ ກໍຊິເປັນຈັ່ງໃດກໍ ຄືເພິ່ນນີ້ກໍບໍ່ໄດ້ມີຂໍ້ຫ້າມຂໍ້ຫຍັງຫຼາຍເນາະ. ຫຼັກໆກໍຄືຜູ້ທີ່ຊິເຂົ້າມາໜຶ່ງນີ້ກໍໃຫ້ມີໜ້າທີ່ຄວາມຮັບຜິດຊອບຕໍ່ຄອບຄົວເນາະ. ແມ່ນ. ຊື່ສັດຕໍ່ຄອບຄົວ ບໍ່ໃຫ້ນອກລູ່ນອກທາງເນາະ. ແມ່ນ. ໄປງານເປັນງານ ໄປວຽກເປັນວຽກເນາະ. ບໍ່ແມ່ນບໍ່ໄປງານອີກ ເພິ່ນອອກໄປເພື່ອຫາຫຼິ້ນຊູ້ຫຼິ້ນສາວ ຕອນນີ້ມັນກະ ມັນບໍ່ເປັນເຮືອນບໍ່ເປັນຊານເນາະ. ແມ່ນ. ເຖິງເຈົ້າຊິຫຼິ້ນ ມັນກະມີມື້ໜຶ່ງກະຕ້ອງຈັບໄດ້ຢູ່ດີ. ແມ່ນ. ໂດຍ ກໍມີແຕ່ວ່າໃຫ້ສົມຮັກສົມຫວັງ ໂດຍ ໃນລອບນີ້ ກໍຂໍຖ້າວ່າໄດ້ເຈີແລ້ວກໍຢູ່ນຳກັນຈົນເຖົ້າຈົນແກ່ເນາະ. ໂດຍ ສາທຸ. ອຸ້ມລູກອຸ້ມຫຼານພຸ້ນແຫຼະ ຄັນຊິເວົ້າກັນເນາະ. ໂດຍ ໂດຍ. ໂດຍ ກໍຖືວ່າປະສົບການກໍໄດ້ເຈີມາແລ້ວໃນຄັ້ງທຳອິດເນາະ. ໂດຍ. ມາລຸ້ນກັນຄັ້ງທີສອງບັດນີ້ ວ່າຊິເຈີຄົນທາງໃດ. ໂດຍ ໂອເຄ ທາງບໍລິສັດເອງກໍຄືຊິບໍ່ມີຫຍັງຫຼາຍແລ້ວທຸກຄົນເນາະ. ຖ້າວ່າຜູ້ໃດຢາກຮູ້ຫຍັງເພີ່ມເຕີມກ່ຽວກັບທາງສາວຫຍັງເກາະ? ສາວຕາວັນ. ສາວຕາວັນ ກໍສາມາດສອບຖາມຂໍ້ມູນກັບເພິ່ນເປັນການສ່ວນຕົວໄດ້ເນາະ. ໂດຍ. ແລະ ມີຫຍັງແດ່ທີ່ຈະຕິດຕໍ່ກັບເຈົ້າໄດ້? ລາຍ. ລາຍຢ່າງດຽວບໍ່? ໂດຍ. ເຟສ ວັອດແອັບນີ້ບໍ່ໄດ້ຫຼິ້ນບໍ່? ບໍ່ ບໍ່. ກໍຄືຊິໄດ້ຄຸຍກັນແຕ່ທາງລາຍເນາະ. ໂດຍ. ໂດຍ ກໍມີແຕ່ຝາກໜຸ່ມໆຫັ້ນແຫຼະ ຊິເປັນໜຸ່ມລາວ ໜຸ່ມໄທ ຫຼືວ່າໜຸ່ມເມືອງນອກ ທຳງານຢູ່ຕ່າງປະເທດກໍຕາມ ກໍລອງລົມກັນໄດ້ ຄຸຍກັນໄດ້ ຖ້າອະນາຄົດເປັນໄປໄດ້ກໍຈັ່ງວ່າກັນຕາມເລື່ອງອະນາຄົດຕອນນັ້ນເນາະ. ໂດຍ. ໂດຍ ມື້ນີ້ກໍເອົາສ່ຳນີ້ແຫຼະ ມື້ໜ້າມື້ໃນຈັ່ງວ່າກັນໃໝ່ເນາະ. ໂດຍ ໂດຍ ສະບາຍດີ. ສະບາຍດີ.